ສະບາຍດີຄົນງາມ. ສະບາຍດີ. ໜຶ່ງ ສອງ ສາມ. ມີຄວາມຫຼໍ່. ໂອ້ ຫຼໍ່. ກໍຄືອີຫຍັງ ມີຫຍັງແຖວນີ້? ດີໃຈບໍ່ນ້ອງ? ດີໃຈ. ຂອບໃຈຜູ້ໃຫຍ່ໃຈດີແດ່ເດີນ້ອງ. ຂອບໃຈຜູ້ໃຫຍ່ໃຈດີເດີ ທີ່ສົ່ງເງິນມາໃຫ້ນ້ອງ ຝາກເງິນໃຫ້ນ້ອງ ຂໍໃຫ້ຢູ່ດີມີແຮງ ໃຫ້ມີຄວາມສຸກຫຼາຍໆ. ຢາກໄດ້ບໍ່ລູກເຂີຍບໍ່? ຮະ? ຢາກໄດ້ເລີຍ. ຢາກໄດ້. ນີ້ທຸກຄົນເປັນສາວໂສດ. ຕະກີ້ສາວສະເກັດກໍຄືໄປນອນຢູ່ນີ້ແຫຼະ ຢູ່ເຮືອນສາວນິງ ຫ້ອງນອນສາວນິງນັ້ນລະພີ່ນ້ອງ. ລຳບາກເນາະ ບ້ານເຮົາບໍ່ມີຖ່ານເນາະ. ມາ ມາ ພີ່ນ້ອງ ຈະໂດຍມັນໂຕະເດີ ຈະໂດຍລຶງວິນຮິ ໄນ ໄນ ມັນທຳ ລະເບ ໄນແອມລຶໄດ ຈາເລື່ອງເໝາະນິງ ຊົມເຜົ່າມັງກອກ ວິນຕະລິງເນ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າທຸກຄົນນະ. ມື້ນີ້ບ່າວຕາກໍມີຂ່າວດີໆ ພີ່ນ້ອງ ມີຜູ້ໃຫຍ່ໃຈດີຈາກປະເທດໄທ ໃຫ້ເຮົາໄປສະພານບຸນກັບທີມງານເຮົາ ບ່າວແກ້ວ ແລະ ເຄີຍໂຕຍ ແລ້ວກະໄປຢ້ຽມໄປຢາມສາວນິງພີ່ນ້ອງ ແລ້ວກະມີຊີ້ນໂລໜຶ່ງ ອ້າຍຮັກເພິ່ນໃຫ້ເຮົາຊື້ມາທຸກຄົນເອີຍ ບໍ່ມີຂອງຝາກຂອງຕ້ອນໃຫ້ນ້ອງ. ຕອນນີ້ກໍຄືເຮົາກໍມາຮອດຈົນເຖິງເຮືອນນ້ອງເລີຍທຸກຄົນ. ນີ້ເປັນບ້ານນ້ອງເດ້ ບໍ່ ເວລາເຂດຊົນນະບົດນີ້ ເວລາເຮົາຂຶ້ນເຮືອນຂຶ້ນຊານ ເຂົາເຈົ້າຕ້ອງເຮັດບັນໄດແບບນີ້ເລີຍທຸກຄົນ. ບັນໄດກໍຄືແບບສູງໆເລີຍ ເຮົາຂຶ້ນບໍ່ເປັນນີ້ ເຮົາຂຶ້ນໄວໆ ມັນກໍຊິປີນຫຼັງກາປາງງ່າງເລີຍທຸກຄົນ. ໄປນຳກັນພີ່ນ້ອງ. ສະບາຍດີຄົນງາມ. ສະບາຍດີ. ແລ້ວລະບໍ່ທາງໄຮ່ ບໍ່ແມ່ນທາງໄຮ່ ສາກເຂົ້າໄຮ່. ເວົ້າຜິດຕະຫຼອດ. ແລ້ວລະບໍ່? ຍັງ ເປັນຫຍັງຄືບໍ່ໄດ້ອອກໄຮ່ອີກມື້ນີ້? ບໍ່ໄດ້ອອກ. ອໍ ພັກຜ່ອນເນາະ ແດດເນາະ ຊັກບໍ່ໄດ້ເລີຍ. ເຈົ້າກິນຫຍັງມາຄືງາມແທ້ມື້ນີ້ ອ້າຍມາ? ຂະໜົມ. ຂະໜົມ ໂອ້ ມີເງິນຫຼາຍ ຂໍນີ້ເດີ ຂໍ 1000 ກີບ. ເອົາ ທຸກຄົນ ມື້ນີ້ກໍຄືເຮົາມາກັບທີມງານເຮົາສອງຄົນຄືເກົ່າ ໄປກັບບ່າວຄົນຫຼໍ່ມາຈາກກຸງເທບ ບ້ານຊວນ ມາຈາກ ກຸງເທບ ບ້ານຊວນເນາະ. ໄປກັບທີມງານເຮົາສອງຄົນຄືເກົ່າທຸກຄົນ ໄດ້ເດີນທາງມາຫຼາຍກິໂລ ເພາະວ່າຊ່ວງນີ້ກະຝົນຟ້າອາກາດມັນກະຮ້ອນໆ ໃນເມືອງນອງເຮົາ ເຮົາກໍເລີຍເດີນທາງຊ້າໆແດ່ ດົນໆເທື່ອໜຶ່ງໄດ້ພໍ້ກັບທີມງານທຸກຄົນ. ມື້ນີ້ກໍຄືເຮົາກະດີໃຈຫຼາຍໄດ້ພໍ້ນ້ອງຢູ່ເຮືອນຢູ່ຊານ ປົກກະຕິເຈົ້າກໍອອກໄຮ່ອອກສວນເນາະ. ອໍ ກິນເຂົ້າກິນນ້ຳຫຼືວ່າອ້າຍມາມື້ນີ້? ໄດ້ອາຫານຫຍັງກິນມາ? ໄດ້ປາ. ປາມາໄດ້ຂາຍ ຊື້ເອົາ ຊື້ຢູ່ໃສ? ເຂົາມາຂາຍຢູ່ນີ້. ປາອີ່ຫຍັງນ້ອງ? ໂລເທົ່າໃດ? ປາເຊລະນອງ. ປາເຊລະນອງ. ຊື້ປາ ປາເຊລະນອງ. ຊື້ປາອີ່ຫຍັງ? ບໍ່ຮູ້. ບໍ່ແມ່ນປາສະກາງບໍ່? ອໍ ໂລ 60,000 ກີບ. ໄດ້ເງິນມາແຕ່ໃສ? ແມ່ນປາໂລມາບໍ່? ມີບໍ່ປາໂລມາ? ໄດ້ເງິນມາແຕ່ໃສຊື້ປານະ? ບໍ່ຮູ້ບໍ່? ອໍ ມື້ນີ້ນ້ອງຮູ້ຍັງ ທີມງານເຮົາມາຢ້ຽມມາຢາມ? ຮູ້ບໍ່? ອໍ ເອົາຫຍັງມາໃຫ້ເຈົ້າ? ບໍ່ຈັກ. ກໍມີແຕ່ໃຈ FC ລະມາຝາກຢູ່ນຳເຈົ້າເດີ. ເອົາບໍ່? ໄດ້ເນາະ ຂໍໃຫ້ສັກເຂົ້າໄຮ່ໄດ້. ເອົາບໍ່ມາ ຫົວໃຈກ້ອນໃຫຍ່ທຳຫົວຊ້າງ ເອົາບໍ່? ຫົວໃຈກ້ອນໃຫຍ່ທຳຫົວຊ້າງ ເອົາບໍ່? ຫົວໃຈ ເອົາບໍ່ຫົວໃຈ? ເອົາ ຫົວໃຈຜູ້ບ່າວ. ບໍ່ແກ້ບໍ່ເຊື່ອນະ ໂຊໃຫ້ເບິ່ງແດ່. ໂອ້ ຢ້ານແຕ່ດຳເນາະ ຢ້ານເຂົາບໍ່ມັກ ແກ້ເຊື່ອແລ້ວເຂົາບໍ່ມັກ ຂ້ອຍຢ້ານເຈົ້າຮ້ອນນັ້ນ. ກໍແມ່ນເຂົາບໍ່ມັກ ມື້ນັ້ນລາວວ່າໄມ້ໄຜ່ຕອດ ລາວວ່າ ຫຍັງຕອດ? ໄມ້ໄຜ່. ອ້າວ ໄມ້ໄຜ່ຕອດ ໄມ້ໄຜ່ມັນມີພິດເນາະ ໄມ້ໄຜ່ເນາະ. ອາກາດມັນຮ້ອນເດີທຸກຄົນ ບ້ານນ້ອງ. ໃສເຈົ້າວ່າມີປາຫຼາຍບໍ່ບ້ານເຈົ້າ? ພາອ້າຍໄປສ່ອນໄດ້ຕອນແລງເດ້. ມີປາຫຼາຍອີ່ຫຼີບໍ່? ມີຫ້ວຍ ນ້ຳຫ້ວຍກໍແຫ້ງໝົດແລ້ວ. ຍັງຢູ່ເນາະ ນ້ຳຫ້ວຍເນາະ. ນ້ຳຄວາຍອາບແລ້ວ ຄວາຍອາບ. ໂອ້ ສະແດງວ່າໝູ່ບ້ານເຈົ້ານີ້ມີຄວາຍຫຼາຍເນາະ ເຂົາເຈົ້າລ້ຽງເນາະ. ຄວາຍອາບນ້ຳ. ແລ້ວມັນອາບແບບໃດ ເວລາຄວາຍອາບນ້ຳ ມັນອາບແບບໃດ? ມັນເອົາສະບູຊຸຄືກັນບໍ່? ຄວາຍແມບເຂົາເອີ້ນ ຄວາຍແມບນ້ຳ ຄວາຍອາບນ້ຳບໍ່? ເປັນພາສາບຣູວ່າແນວໃດ ຄວາຍອາບນ້ຳນະ? ຄືບໍ່ເວົ້າກັນເທື່ອເດີຊະ. ສະບາຍດີທຸກຄົນ ສະບາຍດີເທື່ອໜຶ່ງນະ. ສະບາຍດີ. ມື້ນີ້ເຮົາກໍຄືມາເດີນທາງກັບທີມງານເຮົາສອງຄົນຄືເກົ່າທຸກຄົນເລີຍ ໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ເຮົາໄປຢ້ຽມໄປຢາມສາວນິງ. ສາວນິງກໍຄືເປັນຄົນສູ້ຊີວິດ ເປັນຄົນຂະຫຍັນທຸກຄົນ ໄປກັບທີມງານເຮົາ ບ່າວແກ້ວ ວິໄລ ເຄີຍໂຕຍພີ່ນ້ອງ. ແລ້ວກໍມີຜູ້ໃຫຍ່ໃຈດີ ຂອງຝາກຂອງຕ້ອນໃຫ້ນ້ອງຊື້ຊີ້ນ ໄດ້ກິນຊີ້ນ ຈະວ່າເນາະ ບໍ່ເຄີຍກິນອາຫານແຊບໆເດ້ ມີແຕ່ກິນແຕ່ໜໍ່ໄມ້. ມື້ເຊົ້ານີ້ໄດ້ກິນປາບໍ່? ອໍ ເອົາ ຕອນນີ້ເຮົາກໍຊິໄດ້ມອບເງິນໃຫ້ນ້ອງເລີຍທຸກຄົນເດ້. ເວລາເຮົາຢູ່ກັບຜູ້ສາວນີ້ກໍຄື ຜູ້ສາວຕ້ອງໃຫ້ປົດໝວກທຸກຄົນເລີຍ. ບ່າວຕາກໍຊິບໍ່ກ້າປົດປານໃດ ຄັນເວລາປົດນີ້ຢ້ານສາວນິງ ກໍຄືຜູ້ສາວໝູ່ບ້ານນີ້ເຂົາເຈົ້າຍາດກັນ ມັນມັກເຫັນຕະຫຼອດ. ເອີ ປົດໄດ້ບໍ່? ຜູ້ສາວອັນນັ້ນບໍ່? ແມ່ນ. ໂອ້ ຜູ້ສາວ ເດ້ ເຮີ້ຍ. ອໍ ແມ່ນຜູ້ສາວງາມໆເນາະ. ເອີຍ ອາຍະຢູ່ໃນ ອາຍະ ອາຈານກໍ ເອົາ ທຸກຄົນ ຈັ່ງໃດກໍບ່າວຕາກະຊິປົດກໍປົດ ຈັດໃຫ້ຕາມຄຳຂໍສາວນິງພີ່ນ້ອງເອີຍ. ຄັນບໍ່ໄດ້ປົດ ເພິ່ນວ່າບໍ່ໃຫ້ມາອີກບ້ານ. ເອົາ ນັບ ໜຶ່ງ ສອງ ສາມ. ນີ້ ຄວາມຫຼໍ່. ໂອ້ ຫຼໍ່ ຫຼໍ່ເດ້ ສຸດຍອດ. ເອົາ ຄອມເມັນມາໄດ້ເດີທຸກຄົນ ຫຼໍ່ມີຊົງຜົມ ຫຼືວ່າຫຼໍ່ບໍ່ມີຊົງຜົມ. ອັນນີ້ກໍຄືອີຫຍັງ? ມີຫຍັງແຖວນີ້? ມັນຈະເປັນຫຍັງ? ເດີ ອີຫຍັງ? ແນວໃດສາວນິງ? ໂອ້ຍ ສາວນິງບໍ່ໄດ້ເລີຍ. ເປັນຈັ່ງໃດ ຫຼໍ່ບໍ່? ລາວເຫັນທາງນອກບໍ່? ຫຼໍ່ ຫຼໍ່ໂຕນີ້ ຫຼືວ່າຫຼໍ່ໂຕມີຊົງຜົມ? ອັນນີ້ຫຼໍ່ກວ່າບໍ່? ສາວນິງ ເອົາບໍ່ຜ້າເຫຼືອງ? ເອົາບໍ່ ບ່າວຕາຜ້າເຫຼືອງ? ມື້ອື່ນເອົາກ່ອນ ມື້ ອື່ນ ກໍຢາກຜ້າເຫຼືອງໃຫ້ເຈົ້າ. ບອກດີກວ່າ ໃຫ້ຊິຮູ້ຈັກໂຕໃດຫຼໍ່ກວ່າ. ຫຼໍ່ສອງ ຫຼໍ່ສອງ. ສະແດງຫຼາຍໃຈເຈົ້ານະ. ຫຼໍ່ໄປຄົນລະແບບເນາະ ສາວນິງເນາະ. ໄປວ່າໂຕນີ້ຫຼໍ່ກວ່າເດ້. ເອີ ຫຼໍ່ກວ່າ. ເອົາ ທຸກຄົນເດ້ ບ່າວຕາກໍຊິໄດ້ຕັດຊົງຜົມໃໝ່ ເພາະວ່າມື້ນັ້ນກໍຄືບ່າວຕາກະໄປລ້ຽງງົວທຸກຄົນ ງົວໄລ່ບ່າວຕາ ຊົງຜົມຍາວ ກໍເລີຍຕັດອອກເລີຍທຸກຄົນເອີຍ. ມື້ນີ້ກໍຄືເຮົາກະຊິໄປມອບເງິນຜູ້ໃຫຍ່ໃຈດີຈາກປະເທດໄທ ຝາກມານຳທີມງານເຮົາ ບ່າວແກ້ວ ວິໄລ ເຄີຍໂຕຍທຸກຄົນ. ມື້ນີ້ບ່າວແກ້ວເພິ່ນກະເປັນມືກອງທຸກຄົນເດ້ ເພິ່ນກະເຈັບມືແດ່ ບໍ່ສະບາຍແດ່ທຸກຄົນ ກໍເລີຍບ່າວຕາກະຊິໄປມອບແທນໃຫ້ທຸກຄົນ. ເອົາ ສາວນິງ ເຮົາບໍ່ຫຼໍ່ເດ້ ໃຫ້ຄົນຫຼໍ່ເຂົ້າກ້ອງແທນມື້ນີ້ທຸກຄົນ. ໂອ້ ເອົາ ດີໃຈບໍ່ນ້ອງ? ດີໃຈ. ເອົາ ຂໍຂອບໃຈຜູ້ໃຫຍ່ໃຈດີແດ່ເດີນ້ອງ. ຂອບໃຈຜູ້ໃຫຍ່ໃຈດີເດີ ທີ່ສົ່ງເງິນມາໃຫ້ນ້ອງ ຝາກເງິນໃຫ້ນ້ອງ ຂໍໃຫ້ຢູ່ດີມີແຮງ ໃຫ້ມີຄວາມສຸກຫຼາຍໆ ເຮັດຫຍັງກໍໃຫ້ມີ ໃຫ້ມີ ເຂົາວ່າ ໃຫ້ຈະເລີນ. ຂອບໃຈຫຼາຍໆ ເວົ້າບໍ່ເປັນ. ເວົ້າບໍ່ເປັນເນາະ ເປັນ ຄົນເວົ້າບໍ່ເປັນ. ນີ້ໆ ເວົ້າບໍ່ອອກເນາະ. ອັນນີ້ກໍຄືຈະເປັນຊີ້ນໂລໜຶ່ງເດີນ້ອງເດີ. ອັນນີ້ກໍຄືຜູ້ໃຫຍ່ໃຈດີກໍເປັນຫ່ວງເປັນໃຍໃຫ້ນ້ອງກິນອາຫານແຊບໆ ເພາະວ່າດົນແລ້ວບໍ່ໄດ້ກິນອາຫານອອກໄຮ່ອອກສວນເນາະ ຕາກແດດຕາກຝົນ. ກໍຄືເຮົາດຳລົງຊີວິດໂຕນ້ອງຈົນໂຕດຳໆ ປົກກະຕິໂຕນ້ອງເປັນໂຕຂາວເດ້ທຸກຄົນ ຂາວໆ ແຕ່ມານ້ອງມາຮອບນີ້ກໍຄືນ້ອງອອກແດດຕະຫຼອດເລີຍ ບໍ່ມີອາຫານກິນນີ້ ໂຕກໍຈ່ອຍໆເນາະ. ມື້ນັ້ນໄດ້ກິນແຕ່ໝາກຂະນູນ. ນັບເບິ່ງດູເງິນນະ ນັບເບິ່ງດູນ້ອງ ເທົ່າໃດນ້ອງ? ນັບເບິ່ງດູເງິນ ນັບເບິ່ງກ່ອນ ເທົ່າໃດຫວ່າງກີ້ນີ້ນະ ບໍ່ໄດ້ນັບໃຫ້ເບິ່ງອີກແລ້ວ. ນັບແຮງໆໂລດ. 700,000. ດີໃຈເນາະ 700,000 ບາດບໍ່? ດີໃຈ ດີໃຈ. ເປັນຈັ່ງໃດເນາະ ຫຼັງຈາກທີ່ອ້າຍຄົນຫຼໍ່ຢູ່ໃກ້ໆ ຮູ້ສຶກເປັນຈັ່ງໃດ? ດີໃຈ ດີໃຈບໍ່? ແຕ່ຂ້ອຍນີ້ບໍ່ດີໃຈກັບເຈົ້າ ເຈົ້າຫົວຂວັນ ຂ້ອຍຢາກເມືອແລ້ວເດ້. ບໍ່ ຕົກໃຈບໍ່? ໂອ້ຍ ສາວນິງຫົວບ່າວຕາ ບໍ່ມີຜົມອີກທຸກຄົນເດ້. ຊິເປັນຫົວລ້ານຕະຫຼອດເລີຍເດີພີ່ນ້ອງ ຕໍ່ໄປເດີ. ມື້ນີ້ເຮົາກະດີໃຈຫຼາຍ ໄດ້ສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ທີ່ມີເມດຕາ ທີ່ມີຄວາມໃຫ້ຍິ່ງແບ່ງປັນຄວາມ ຊາວລາວເຂດຊົນນະບົດຊົນເຜົ່າບຣູໝູ່ບ້ານນີ້ທຸກຄົນ. ນ້ອງກະເປັນຄົນຢູ່ຕາມຫຸບເຂົາ ເປັນຄົນສູ້ຊີວິດ ເປັນສາມບ້ານຊ່ອງ. ນ້ອງກະເປັນຄອບຄົວທີ່ຂາດເຂີນຫຼາຍເລີຍທຸກຄົນ. ຫຼັງຈາກນ້ອງໄດ້ຊີ້ນ ກໍຄືນ້ອງເຮັດກິນແບບໃດນ້ອງ? ເຮັດລາບເນາະ. ໂອ້ ສະແດງວ່າດົນແລ້ວບໍ່ໄດ້ກິນລາບຊີ້ນເລີຍ. ອໍ ເອົາ ແລ້ວແຕ່ນ້ອງຈັດເດີທຸກຄົນ. ຢາກກິນລາບແຕ່ວ່າເຮັດບໍ່ເປັນເນາະ ຮ້ອງຫາພໍ່. ອີພໍ່ ປົກກະຕິເປັນທຸກເມນູແລ້ວ ບ່າວບຸນຕາລາວເຮັດໄດ້ ແຕ່ວ່າຍອມແຕ່ລາບລາວວ່າ ລາບຊີ້ນບໍ່ເປັນ ລາບຊີ້ນບໍ່ເປັນ. ໂອ້ ປານີ້ຄືເຮັດລາບແຊບເດ້ຊະນີ້ ປາໂລມາຄຳ. ກິນເຂົ້າກ່ອນເນາະ. ຮະ? ຍອດໃຫ້ເຈົ້າກິນເຂົ້າກ່ອນ. ໂອ້. ຫ້ກິນແລ້ວ. ເກັບປາຫວາ ໄປເກັບປາຢູ່ປ່າຫຍ້າຄາ. ຄັນເຮົາບໍ່ຢາກເຮັດລາບເຮົາກະນັ້ນ ເຮົາຊອຍພໍດີຈ້ຳຊື່ໆ. ຄັນບໍ່ຄ່ອຍຢາກລາບ ລາວ ໃຫ້ລາວເຮັດຕາມໃຈລາວ ແຕ່ວ່າເຮັດບໍ່ເປັນ ຮ້ອງຫາພໍ່ໂລດ. ໄປເລີຍພໍ່. ໄປໃສ? ຮະ? ຈັດໄວ້ໃຫ້ໄວ້ເລີຍ. ໂອເຄແຫຼະ ໄປເລີຍພໍ່ ໄດ້ເບິ່ງວຽກກໍໄມ. ຢູ່ນີ້. ປ້ອນກັບຄືນເນາະ ຂອງມຶງເນາະ. ຕາຍແລ້ວລະຕາ ກູກໍ ຂັບລົດທ່ຽວໄດ້. ຢ່າຖິ້ມລົດຢູ່ຕາ ຄັນໃຫ້ຂັບລົດເຮົາຢູ່ ເຮົານັ່ງທ້າຍ ຢ່າຖິ້ມລົດຢູ່. ໄປສະເກັດເນາະ. ຕາລຽບໄມ້ຕາຈີນ. ອັນນັ້ນຖ່າຍ. ສະບາຍດີສາວເກດ. ສະບາຍດີ. ອໍ ສາວເກດລະເບີດ. ມື້ນີ້ນ້ອງສາວເພິ່ນກະໄປຫຼິ້ນຢູ່ເຮືອນສາວໜິງ ເປັນໝູ່ຄູ່ກັບສາວໜິງເດີທຸກຄົນ ເປັນສາວໂສດ. ແຕ່ກີ້ສາວເກດກໍຄືໄປນອນຢູ່ນີ້ແຫຼະ ຢູ່ເຮືອນສາວໜິງ ຫ້ອງນອນສາວໜິງນັ້ນແຫຼະພີ່ນ້ອງ. ຂະໜາດມາມື້ນີ້ກໍຄືນ້ອງສາວເພິ່ນກະຊິຊອຍສາວໜິງ ຊິເຮັດກິນທຸກຄົນ ນ້ອງວ່າຊິເຂົ້າເມືອງ. ເຈົ້າຢູ່ລູກຂຽງ ລູກຂຽງມືໂພງ ມືໂພງແມ່ນບໍ່? ມືໂພງ ມືລອກເບິດ ບໍ່ລອກບໍ່? ລຳບາກເນາະ ບ້ານເຮົາບໍ່ມີຖ່ານເນາະ ເອົາແຕ່ໄມ້ຢ່າງດຽວມາດັງ. ມືກຶບຢູ່ໃດ. ເບິ່ງຄວັນຫຼາຍໂພດ. ຈະເຜົາຫຍັງສາວເກດ? ບໍ່ຕິດ ຕິດມັນເລີຍ. ເອົາເລີຍ. ເອີຍ ດຽວກໍດຶງເປີດເລີຍ. ເອົາ ຊ່ອຍກັນ. ປົດໜ້າໝວກນະສາວເກດ ຄົນງາມ. ເອົາ ຈະຊິເຂົ້າເມືອງກ່ອນບໍ່ສາວເກດ? ປົດໝວກ. ເອົາ ເຂົ້າກ່ອນ ເຂົ້າ. ຊິໄປເມືອງ. ໄປຊື້ຫຍັງຢູ່ໃນເມືອງ? ອ້າວ ບໍ່ແມ່ນນັດກັບຜູ້ບ່າວບໍ່? ຈັກໂມງຊິມາ? ຈັກໂມງຊິມາ? ຍາກເນາະ ຕິດເນາະ. ເຈົ້າຊິຕົ້ມຫຍັງ? ຕົ້ມເພຍບໍ່? ອໍ ເອົາ ນ້ອງວ່າຊິເຮັດລາບ ກິນຊີ້ນ ໄດ້ກິນຊີ້ນລາບ ລາບຊີ້ນງົວ ບໍ່ແມ່ນຊີ້ນລາບ. ເອົ້າ ໄວເດີ ມາໄວເດີ. ຢູ່ເຮືອນເຈົ້າ ເຈົ້າຕົວະ ມື້ເຊົ້ານີ້ຂ້ອຍເຫັນໄກ່ເຈົ້າກິນ ເຈົ້າຕົວະຂ້ອຍວ່າກິນປາ ເຈົ້າຂີ້ຖີ່ອີ່ຫຼີເຈົ້າ. ເອີ ຂີ້ຖີ່ອີ່ຫຼີຍອມຮັບ. ຮະ? ໂອ້ ຕາເພິ່ນກິນ ເອົາ ຕາ ລາວ. ອັນນີ້ຄືອີ່ພໍ່ເພິ່ນນະທຸກຄົນ ຕ້ອນຮັບເປັນຢ່າງດີເດ້. ເອົາ ເວລາມາເຮືອນເພິ່ນນີ້ ພໍ່ບໍ່ ພໍ່ເທົ່ານີ້ບໍ່ເຈົ້ານະ. ຖ້າບໍ່ໄດ້ຢາກເອີ້ນພໍ່ເຖົ້ານີ້ຕ້ອງກິນເຫຼົ້າກ່ອນ ເພິ່ນວ່າ. ຂະດອງບໍ່ເອົາເລີຍ ບໍ່ແພງເດ້ ຄັນຖ້າກິນເຫຼົ້າ ຖ້າບໍ່ກິນເຫຼົ້ານີ້ ເພິ່ນວ່າຂະດອງແພງອີ່ຫຼີໄດ໋ ລູກສາວຂ້ອຍ ລູກສາວກົກ. ໂດຍ ນີ້ຄືອີ່ພໍ່ເພິ່ນນະທຸກຄົນ. ເອົາຕາບໍ່ສູບ ຢາສອບ ຢາປຸກ ຄືເຕາະ ຄືເຕາະມີບໍ່ແຖວນີ້ບໍ່? ຢາກະບັງ ເຂົາຕັ້ງໃສ່ກະບັງມີບໍ່ແຖວນີ້? ບໍ່ມີເນາະ ແຖວເຊໂປນ ແຖວນັ້ນເພິ່ນຄືເຕາະ. ສາວເນັງ ອີ່ພໍ່ເຈົ້າໃຈດີເລີຍເນາະ ເອົາຂອງແຊບໆມາກິນອີກເດ້. ນີ້ທຸກຄົນ ສ່ວນລູກສາວເພິ່ນກະກຳລັງຊິເຮັດກິນເດ້ ຊິພັບລາບ. ສ່ວນອີ່ພໍ່ເພິ່ນວ່າ ເວລາມາເຮືອນມາຊານຂ້ອຍນີ້ ບໍ່ຕ້ອງຫຍຸ້ງກ່ຽວກັບເລື່ອງລູກສາວຂ້ອຍ ບໍ່ຍາກ ຄັນຖ້າກິນເຫຼົ້າກັບຂ້ອຍກ່ອນ ຂ້ອຍຊິຫຼຸດຄ່າດອງໃຫ້. ແມ່ນບໍ່ສາວນິງ? ແມ່ນບໍ່ ອີ່ພໍ່ເຈົ້າວ່ານະ? ເອີ ໃຈດີເນາະ ອີ່ພໍ່ເນາະ. ເຮົາເດີທຸກຄົນເດີ ເຮົາມາແຕ່ລະເທື່ອບໍ່ຊູເຫັນໄດ້ ພໍ່ຢູ່ເຮືອນໄດ້. ມື້ນີ້ບໍ່ໄດ້ໄປໄຮ່ໄປສວນເນາະ. ແລ້ວມັນບໍ່ຊັກເຂົ້າໄຮ່? ຍັງ ຍັງ ພັກແດດ. ເອີ ມັນແດດ ຊັກບໍ່ໄດ້ເນາະ ມັນແຂງ ຝົນບໍ່ທັນຕົກ. ສຳຄັນທີ່ສຸດ ຕາມປະເພນີຊົນເຜົ່າບຣູເດີທຸກຄົນ ຕ້ອງເອົາໝາກແກກຂາວກ່ອນ ອອກກ່ອນ ຫຼັງຈາກນັ້ນເຂົ້ານ້ຳອອກຕາມຫຼັງນະທຸກຄົນ. ເບຍເຊິ່ງກໍກົວເຊິ່ງມັນມ່ວນ. ຖ້າຝົນຕົກມັນບໍ່ໄດ້ຊັກເຂົ້າໄຮ່ນະ. ເອີ ຮະ? ຖ້າຝົນຕົກຍັງຊັກເຂົ້າເນາະ. ເອີ ເຈົ້າໄດ້ເບຍ. ເດືອນ 6 ກໍຍັງຄືເດືອນ 5 ຢູ່ ຄືເດືອນ 4 ຢູ່ເນາະ. ຝົນບໍ່ຕົກ ປີນີ້ຝົນໜ້ອຍເດີທຸກຄົນເດີ. ຢູ່ດີມີແຮງ ໃຫ້ລ່ຳໃຫ້ລວຍໄດ້. ແນວໃດມື້ໃດຊິໄປຕັດໄມ້ເຮືອນຄົວບາດນີ້? ເອົ້າ ແກ້ວ ແນວໃດ? ພວກຂ້ອຍຕັ້ງຫາກທີ່ ຈະຈັດການນະ. ແນວໃດອີກ? ເອົາເກັບບໍ່ໄດ້ນະ. ເອົາ ຖ້າຂ້ອຍກິນນີ້ ສາວນິງຊິໄປນຳເລີຍ ມື້ນຳກັນຢູ່ເຮືອນ. ເປັນຖົງບໍ່? ອອກຕິ ອອກຕົ້ມຕິ ຕົ້ມເປັນຖົງບໍ່ເຮີ້ຍ? ຖົງເລີຍ ມັນສະບາຍ. ລ້າງບໍ່? ລ້າງ ເຮັດພໍເປັນພິທີ ກິນອີກເຫ ລອ? ເອົາອີກ ພໍແລ້ວ ແກ້ວໜຶ່ງກໍໝົດລາວນີ້. ໂອ້ ບໍ່ໄດ້ໄດ໋. ສ່ວນນີ້ພໍ່ຍິນລາວ ສ່ວນລູກສາວກຳລັງຊິເຮັດກິນລາບເດີທຸກຄົນ ພັບລາບຊີ້ນ. ເຮັດແບບໃດ? ມື້ໃດເຈົ້າໄດ້ພໍ່ຮຽບຮ້ອຍ ປາດຈະຊອຍໆ ໄມ້ ເຈົ້າໄດ້ພໍ່ຮຽບຮ້ອຍ ຈະເຮັດເລີຍ ເບາະເດີ ເຮືອນຄົວນະ. ສາວນິງວ່າຊິເອົາຜົວໄດ້ປີໜ້າ ຊິໃຫ້ບໍ່ອີ່ພໍ່? ໃຫ້ບໍ່? ຢາກໄດ້ບໍ່ ລູກເຂີຍບໍ່? ຮະ? ຢາກໄດ້ເລີຍ ຢາກໄດ້. ຊິເອົາຜົວບໍ່ ສາວນິງເຈົ້ານະ? ບໍ່ ເພິ່ນຕາບໍ່ຍອມ. ເກັ່ງເນາະ ພໍໄດ້ເອົາເຈົ້າເປັນແຟນນີ້ ວາສະໜາບຸນນີ້ ສາວນິງ. ໂອ້ ແມ່ນໆ ນີ້ນັ້ນແຫຼະ. ບ່າວບຸນຕາສ້າງຜົນງານໄດ້ເຈົ້າ ໃຫ້ບ່າວບຸນຕາເຮັດເດີ ສາວນິງເດີ. ໃຈຂ້ອຍຈະໃຫ້ລາວຕັກນ້ຳພຸ້ນ ບ່າວບຸນຕານະ. ມາ ຊອຍກ່ອນ ຊອຍນ້ອງກ່ອນ. ບົດໝວກນະ ມັນຢາກເທ່ ນ້ອງ. ສາວນິງໂຫຍເລີຍ ຫຼໍ່ເດ້ ສາວນິງເອີຍ. ເອີ ຫຼໍ່ ເກືອບບໍ່ຈື່ ເຫັນບ່າວບຸນຕາບະ. ຍັງເວລາປົດໝວກນີ້ ແຖວໝູ່ບ້ານນີ້ ເຂົາເຈົ້າເອີ້ນຊື່ຕະຫຼອດເລີຍ ໃຫ້ມາ ໃຫ້ລົງເຮືອນແຕ່ ໃຫ້ລົງຈັກແຕ່ເຮືອນ ຄວາມຫຼໍ່ຫັ້ນ ກໍເລີຍບໍ່ກ້າປົດ. ເປັນແກ້ວ ຄັນວ່າຂ້ອຍເຫັນບ້ານອື່ນນີ້ ຂ້ອຍຈຳບໍ່ໄດ້ເລີຍເດ້. ຈຳບໍ່ໄດ້ບໍ່? ຈຳບໍ່ໄດ້ບໍ່? ຫຼໍ່ເກີນແມ່ນບໍ່? ຫຼໍ່ເກີນ. ຫຼໍ່ ຫຼໍ່ພໍກະເທີນ. ສາວຫວານຈັກວ່າລາວຢູ່ເຮືອນບໍ່? ເອີ້ນລາວ ເປັນ ນອນເຕີງ. ປິດແລ້ວ ຕອນນີ້ຄືອີ່ພໍ່ເພິ່ນກະຊິຊອຍພັບລາບທຸກຄົນເລີຍ. ສາວນິງນີ້ເຮັດບໍ່ໄດ້ ເພິ່ນວ່າເຮັດລາບບໍ່ເປັນ. ຄັນແກງໜໍ່ໄມ້ບໍ່ ແກງປາ ຕົ້ມປາ ຕົ້ມຂຽດ ແກງຂຽດນີ້ເກັ່ງໆ. ເລື່ອງກ່ຽວກັບລາບນີ້ເພິ່ນເຮັດບໍ່ເປັນທຸກຄົນເລີຍ. ນີ້ພໍ່ເພິ່ນເຮັດແທນ ມາຊ່ອຍເຮົາສອງຄົນ. ມື້ນີ້ສະແດງວ່າແຊບບໍ່ແຊບກໍສາມຄົນເຮັດເດີທຸກຄົນ ລາບເດີ. ສ່ວນຫຼາຍເຂດຊົນນະບົດບ້ານເຮົານີ້ກິນລາບຕ້ອງພັບໝຸ່ນໆ. ບາງຄົນບໍ່ເຂົ້າໃຈວ່າເປັນຫຍັງນໍ ລາບຄືມາພັບຄືລາບປ່າ. ຊົນນະບົດບ້ານເຮົາເຂົາເອີ້ນວ່າລາບ ຕ້ອງລາບແບບນີ້ເລີຍທຸກຄົນເລີຍ. ເຂົາບໍ່ເຄີຍກິນລາບເພຍ ເຂົາເຈົ້າບໍ່ເຄີຍກິນ. ອັນນີ້ກໍສ່ວນຫຼາຍເຂົາເຈົ້າກໍມັກກິນແບບລາບໝຸ່ນໆ ພັບໝຸ່ນໆ. ລາບ ໂຕນັ້ນເຂົາເອີ້ນກ້ອຍຖືກແທ້ນະ ໂຕເປັນຊ່ອຍເປັນຕອນນະເປັນກ້ອຍ. ກ້ອຍເພຍ ເພຍກ້ອຍບໍ່? ອັນນີ້ເພິ່ນກໍຊິໃສ່ກັບຫົວຂ່າ. ຜັກບໍ່ມີເດີທຸກຄົນ ມີແຕ່ຫົວຂ່າ ໃສ່ແລ້ວກໍກິນເລີຍ ໃສ່ເກືອແປ້ງນົວ ກິນງ່າຍຢູ່ງ່າຍຕາມຊົນນະບົດຊົນເຜົ່າບຣູບ້ານເຮົາ. ສາວນິງເຈົ້າກິນໄດ້ບໍ່ລາບບໍ່? ກິນໄດ້ເນາະ. ຄັນເພຍນີ້ກິນບໍ່ໄດ້ບໍ່? ລາບເພຍນີ້ ລາບເພຍກິນໄດ້ບໍ່? ບໍ່ລວກເດ້ ດິບ. ອໍ ສະແດງວ່າເຈົ້າບໍ່ກິນດິບ ກໍຄືເປັນຕອນໃຫຍ່ໆ ບໍ່ກິນເນາະ. ຄັນພັບລາບໝຸ່ນໆນີ້ກິນໄດ້. ຂ້ອຍນີ້ຢາກໂງ່ເປັນໂຕມາ ຢາກຈັບກິນໂລດໄດ໋ແຖວນີ້ ຂ້ອຍຢາກຈັບກິນໂລດໄດ໋ຂ້ອຍໄດ໋. ປາເດ້ ລາບປາກິນໄດ້ບໍ່? ກິນໄດ້ ກິນໄດ້ເນາະ. ຄັນຊອຍກໍບໍ່ໄດ້ອີກ. ໂອ້ ຄືບ່າວແກ້ວວິໄລຄືກັນແຫຼະ ປາກິນບໍ່ໄດ້ ປາດິບບໍ່ໄດ້ ກິນປາດິບບໍ່ໄດ້ ແຕ່ເວລາໃສ່ມອງນີ້ຖືກປານີ້ບໍ່ຮອດເຮືອນ. ຊາວນິງເຫັນແລ້ວບໍ່? ຊາວນິງເຫັນແລ້ວບໍ່? ຂ້ອຍກິນ ແກະອອກແຕ່ມອງແລ້ວກິນເລີຍ ແຕ່ບໍ່ກິນດິບເພິ່ນວ່າ. ເອົາ ແຊບໆ. ຫຼັງຈາກນັ້ນກໍຄືເຮົາກະລໍຖ້າຝີມືສາວຍິງຊຸບລາບເດີທຸກຄົນ. ເອົາ ຕອນນີ້ນ້ອງສາວເພິ່ນກະຊິຍໍພາເຂົ້າເດີທຸກຄົນ. ຝີມືສາວນິງກໍບໍ່ແມ່ນທຳມະດາເດີທຸກຄົນ. ເພິ່ນເດ້ຊຸບລາບນີ້ ເຫັນບໍ່? ເປັນຕາແຊບຫຼາຍເລີຍ ໜ້າຕາເປັນແບບນີ້. ສ່ວນຫຼາຍບ້ານເຮົາກະບໍ່ໄດ້ກິນແບບລາບເພຍຊອຍຈຸຊອຍຈຳ ກິນລາບໝຸ່ນໆ ແລ້ວກະມີປາອີກ. ອີ່ພໍ່ເພິ່ນຕ້ອນຮັບເປັນຢ່າງດີເດີທຸກຄົນ. ເຈາະກິນລະເຕ ເຈາະໂຕກະຕໍລະເລີຍ. ອ້າວ ເພິ່ນໄດ້ປາມາແຕ່ເຊລະນອງ ເພິ່ນວ່າ ຊື່ປາວ່າເຊລະນອງ. ຄັກເນາະສາວນິງເນາະ ປາເຈົ້າກໍຊື່ປາເຊລະນອງເລີຍ. ເອົາ ມາເດີທຸກຄົນ ໄປເມື່ອໃດກໍຄືເຮືອນນ້ອງກໍໃຈດີ ໃຈດີຫຼາຍ. ເອີ ເດີ ເຈົ້າ ເອີ. ອ້າວ ມາ ສາວນິງ ເອີ້ນ FC ແລ້ວກໍຜູ້ໃຫຍ່ໃຈດີນີ້ ມາກິນເຂົ້ານຳກັນເດີ FC ຜູ້ໃຫຍ່ໃຈດີ. ນີ້ ຕອນນີ້ໄດ້ກິນອາຫານແຊບເລີຍເນາະ. ດົນແລ້ວບໍ່ໄດ້ກິນຊີ້ນ ລາບຊີ້ນ. ນີ້ຝີມືເພິ່ນ ຊຸບລາບ ຜັບລາບ ຄືຝີມືອີ່ພໍ່ເພິ່ນເດ້. ເກັ່ງໆ ສາວນິງເອີຍ ທຸກຄົນເອີຍ ກ່ຽວກັບເຮັດກິນ ສຸດຍອດເລີຍ. ເອົ້າ ເປີດແລ້ວແມ່ຕິບເຂົ້ານ້ອງ ນ້ອງຫິວເຂົ້າຫິວນ້ຳແລ້ວເດີທຸກຄົນ. ກິນແລ້ວ. ນ້ອງດີໃຈໄດ້ກິນອາຫານແຊບໆ ເພິ່ນວ່າ ເກືອບເປັນປີບໍ່ໄດ້ກິນເລີຍທຸກຄົນ. ເອົາ ເອົາ ມາ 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 ພີ່ນ້ອງ ຈະໂດຍມັນໂຕະເດີ ຈະໂດຍລຸງວິນຮິ ໄນ ໄນ ມັນທຳ ລະເບ ໄນແອມລຶໄດ ຈາເລື່ອງເໝາະນິງ ຊົມເຜົ່າມັງກອນ ວິນຕະລີງນະ. ກິນແລ້ວແມ່ ຈະວ່າກິນດິບໄດ້ຢູ່ໃສ? ຂ້ອຍຄືບໍ່ເຫັນເຈົ້າກິນດິບເລີຍ. ຂ້ອຍກິນບໍ່ໄດ້ ຂ້ອຍດິບ. ຂ້ອຍບໍ່ເຄີຍກິນດິບ ກິນແຕ່ສຸກ. ນີ້ຕາກາຍ ປ້າ ກິນອີ່ຫຼີເນາະ ສົມພໍງາມເນາະ. ເຂົາເວົ້າວ່າຜູ້ສາວກິນດິບນີ້ອອກແດດໄດ້ເດ້ ຕາກແດດຕາກຝົນໄດ້ເດ້ ມີແຮງເດ້. ຖ້າບໍ່ກິນດິບ ເຂົາເວົ້າວ່າ ໂອ້ຍ ເຮັດໄຮ່ເຮັດສວນປະມານ 5 ນາທີກໍຂາວອີກແລ້ວ. ອັນນີ້ຄືສາວຊົນນະບົດເດີທຸກຄົນ ແຂງແຮງຫຼາຍເລີຍ. ມາ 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 ພີ່ນ້ອງມາ ນີ້ມະເຂືອ ພາສາບ້ານເຮົາເອີ້ນປາໄຫຼເກິ່ງນີ້. ອັນນີ້ຜັກຂົມ ເອົາມາແຕ່ພູເດີພີ່ນ້ອງ. ຕັ້ງແລ້ວ ຕັ້ງ ແລ້ວ ທີມງານເຮົາກຳລັງຊິເລີ່ມພາລະກິດແລ້ວ. ມາ ມາ ເອົາ ສາວນິງ ຕອນນີ້ອ້າຍຂໍກັບກ່ອນເດີ. ໂດຍ. ມື້ນີ້ຂໍຂອບໃຈຫຼາຍທີ່ຍໍພາເຂົ້າສູ່ອ້າຍກິນ. ເມນູເຈົ້າທຳມື້ນີ້ກໍແຊບໆເນາະ. ສົມພໍເຈົ້າເວົ້າວ່າຢາກກິນລາບງົວຕະຫຼອດເລີຍ. ເປັນຈັ່ງໃດຮູ້ສຶກຫຼັງຈາກຜູ້ໃຫຍ່ໃຈດີຊ່ອຍ? ດີໃຈ. ດີໃຈຈັກເປີເຊັນເນາະ? 100% 100% ເນາະ. ກ່ອນອ້າຍຊິກັບກໍຄືຂໍຂອບໃຈເທື່ອໜຶ່ງເດີຜູ້ໃຫຍ່ໃຈດີ. ຂອບໃຈຫຼາຍເດີຜູ້ໃຫຍ່ໃຈດີ ຈາກປະເທດໄທເນາະ. ຂໍໃຫ້ອາຍຸໝັ້ນຂວັນຍືນເປັນຢູ່ຕໍ່ໄປທຸກຄົນ. ນ້ອງກະເວົ້າລາວກະ ຢູ່ດີມີແຮງ. ນ້ອງເວົ້າລາວບໍ່ຄ່ອຍອອກປານໃດ ເພາະວ່ານ້ອງກະເປັນຄົນຢູ່ພູເຂົາທຸກຄົນ. ຂະໜາດນ້ອງບໍ່ໄດ້ຮຽນໜັງສື ເວົ້າລາວສ່ຳນີ້ກໍເກັ່ງຢູ່ທຸກຄົນເອີຍ. ບ່າວຕາກະຊິປິດໄວ້ສ່ຳນີ້ກ່ອນເດີທຸກຄົນ. ໂອກາດໜ້າບ່າວຕາກະອັບເດດວິຖີຊີວິດນ້ອງ. ຖ້າຜູ້ໃດຢາກຮັບຊົມຄລິບຕອນຕໍ່ໄປກໍຄືເຂົ້າຮັບຊົມໄດ້ເດີພີ່ນ້ອງເອີຍ. ບາຍບາຍ FC ເດີນ້ອງ. ບາຍບາຍ.